ສະຫວັດດີຄັບ ສະບາຍດີເນາະ ສະບາຍດີ FC ໄທລາວເບິດທຸກຄົນເດີເນາະທຸກຄົນ. ຄລິບນີ້ເຮົາກໍຍັງຊິມາຕິດຕາມກັນໃນເລື່ອງຂອງນ້ຳມັນເນາະ ເພາະວ່າມັນເປັນບັນຫາລະດັບຊາດເນາະ ເພາະວ່າຖ້າຫາກນ້ຳມັນຂຶ້ນລາຄາ ສິນຄ້າອຸປະໂພກບໍລິໂພກກໍຊິຂຶ້ນລາຄາເນາະທຸກຄົນ. ແຕ່ຂຽວໃຫ້ຄວາມສຳຄັນຢູ່ບ່ອນນີ້ເນາະ ລັດຖະບານໄດ້ອອກມາປະກາດວ່ານ້ຳມັນນີ້ພຽງພໍຕໍ່ການຊົມໃຊ້ ແລ້ວກໍມີໄວ້ສຳຮອງອີກເນາະ ເຊິ່ງມັນຂັດແຍ້ງ ມັນຍ້ອນແຍ້ງກັບພາບຄວາມເປັນຈິງເນາະ. ເພາະວ່າຫຍັງ? ບາງປ້ຳນີ້ປິດເນາະ ບາງປ້ຳນີ້ບໍ່ມີນ້ຳມັນຂາຍ ເຖິງມີກໍລາຄາແພງເກີນຈິງ ເຊິ່ງຂ້ອຍກໍງົງວ່າເປັນຫຍັງເນາະ ເປັນຫຍັງຄືປ່ອຍໃຫ້ລາຄານ້ຳມັນນີ້ມັນແພງ ມັນບໍ່ມີລາຄາຕາຍໂຕບໍ ນ້ຳມັນນີ້ເນາະ. ບາງຄົນນີ້ສວຍໂອກາດເນາະ ມີການສໍ້ໂກງ ມີການຄໍຣັບຊັນເກີດຂຶ້ນເນາະທຸກຄົນ ບໍ່ວ່າຊິເປັນທັງປະຊາຊົນ ທັງພາກລັດຫັ້ນແຫຼະເນາະ. ເພາະວ່າຫຍັງ? ສໍ້ໂກງແບບໃດ? ທຸກຄົນຄິດເບິ່ງແມວ່ານ້ຳມັນທີ່ເຮົານຳເຂົ້າມານີ້ ບໍ່ວ່າຊິເປັນທັງໄທ ຫວຽດນາມ ແລ້ວກະຈີນ ໃນຊ່ວງທີ່ເກີດວິກິດ ເຮົາກໍພະຍາຍາມແບບນຳເຂົ້າຫຼາຍປະເທດເນາະ ນຳເຂົ້າຫຼາຍກວ່າເກົ່າອີກເນາະ ໃນຊ່ວງວິກິດເນີ້ຍ. ແຕ່ເປັນຫຍັງນ້ຳມັນໄປໃສເບິດ? ເປັນຫຍັງນ້ຳມັນບໍ່ມີຂາຍ? ບາງປ້ຳປິດເນາະ ແລະ ບາງຄົນ ຂ້ອຍຄິດວ່າເນາະ ມີການກັກຕຸນໄວ້ເນາະ ສາງນ້ຳມັນໃຫຍ່ໆນີ້ມີການກັກຕຸນໄວ້ເນາະ ເພື່ອເກັງກຳໄລ ເພື່ອຂາຍໃນລາຄາທີ່ມັນແພງ ເພາະວ່າເງິນກີບກໍເຟີ້ເນາະ ເງິນກີບກໍເຟີ້ ລາຄານ້ຳມັນກໍບໍ່ຄົງທີ່ ມີການຂຶ້ນລາຄາທຸກວັນ ທຸກວັນເນາະ ທຸກມື້ເນາະ. ຖ້າຫາກວ່າຂາຍອອກໄປກໍຊິຂາດທຶນເນາະ ເພາະວ່າສົມມຸດຂາຍມື້ນີ້ໄດ້ລິດ 30 ພັນກີບເນາະ ຖ້າໄປຊື້ນ້ຳມັນມາຂາຍອີກ ແຕ່ວ່ານ້ຳມັນລາຄາມື້ອື່ນພັດຂຶ້ນຊີ້ນະ ມັນຂາດທຶນຍັບເຍີນເລີຍ. ຜູ້ປະກອບການປ້ຳນ້ຳມັນຕ່າງໆ ເຂົາກໍເລີຍຕັດສິນໃຈທີ່ຊິຮັກສານ້ຳມັນໄວ້ເປັນຊັບສິນເນາະ ເພາະວ່າຖ້າຂາຍອອກໄປກໍຂາດທຶນເນາະ. ອີກສ່ວນໜຶ່ງກໍເກີດຈາກປະຊາຊົນ ຄົນລາວດ້ວຍກັນເນາະ ເອົາປຽບກັນເນາະ ບໍ່ຄິດເຖິງສ່ວນລວມເນາະ ວ່າມັນຊິເກີດຫຍັງຂຶ້ນເນາະ. ສ່ວນລວມແບບໃດ? ບາງຄົນນີ້ ໂອ້ຍ ເຫັນນ້ຳມັນລາຄາແພງເດ້ເນາະ ບາງຄົນມີທອງກໍໄປຂາຍທອງຂາຍຄຳເນາະ ຂາຍຄຳພະ ເພື່ອທີ່ຈະມາຊື້ນ້ຳມັນນີ້ມາຂາຍເກັງກຳໄລເນາະທຸກຄົນ. ຈາກສົມມຸດເນາະ ສົມມຸດວ່າລິດ 40 ມາຂາຍລິດ 50 ໂອ້ ໄດ້ຫຼາຍເດ້ ໄດ້ເງິນຫຼາຍເດ້ ແລະ ດີກວ່າຊິເກັບທອງໄວ້ເດ້ເນາະ ເກັບຄຳໄວ້ເນາະ ກໍໄປຊື້ຄຳ ຊື້ນ້ຳມັນນີ້ໄປຂາຍທອງ ຊື້ນ້ຳມັນ ຊື້ຫຍັງນີ້ມາຂາຍດີກວ່າເນາະ ດີກວ່າຊິເອົາເກັບທອງໄວ້ເນາະ. ບາງຄົນກໍຄິດຈັ່ງຊັ້ນເນາະ. ແລ້ວບັດນີ້ຄົນທີ່ເດືອດຮ້ອນກໍຄືປະຊາຊົນ ຄົນຕາດຳໆ ຄົນທີ່ເຂົາຫາເຊົ້າກິນຄ່ຳ ຄົນທີ່ເຂົາບໍ່ມີເງິນຊື້. ແຕ່ສຳລັບຄົນທີ່ເຂົາມີເງິນ ເຂົາກໍປົກກະຕິເນາະ ຂໍໃຫ້ມີນ້ຳມັນຂາຍໃຫ້ເຂົາເນາະ ແພງເຂົາກໍຊື້. ແຕ່ທຸກຄົນເຊື່ອບໍ່ວ່າບັນຫານີ້ເນາະ ບັນຫາທີ່ມັນເກີດຂຶ້ນນີ້ນະ ມັນມີຜົນກະທົບທາງອ້ອມຕໍ່ເສດຖະກິດເນາະ. ທາງອ້ອມແບບໃດເນາະ? ຄົນທີ່ເຂົາຫາເຊົ້າກິນຄ່ຳ ເຮັດວຽກຕາມໂຮງຈັກໂຮງງານ ເຂົາກະຕ້ອງໃຊ້ນ້ຳມັນໄປລາໄປການເນາະ ໄປເຮັດວຽກແມ່ນບໍ່? ເຂົາກໍຕ້ອງຊື້ນ້ຳມັນໃສ່ລົດໃສ່ຫຍັງ. ບາງຄົນເສຍເວລາເອົາເປັນມື້ເນາະ ໄປເຕີມນ້ຳມັນ ໄປຕໍ່ຄິວເຕີມນ້ຳມັນຢູ່ປ້ຳນີ້ ເສຍເວລາເປັນມື້ໄປຊື່ໆ ບໍ່ໄດ້ເຮັດຫຍັງ. ເອົາໄປເນາະ. ແລະ ການທີ່ເຮັດໃຫ້ນ້ຳມັນມັນລາຄາແພງປານນີ້ຫັ້ນນະ ຄົນທີ່ເດືອດຮ້ອນຫຼາຍໆ ກໍຄືຄົນຮາກຫຍ້າ ປະຊາຊົນຄົນທົ່ວໄປ. ມັນສະທ້ອນເຖິງບັນຫາເສດຖະກິດລະດັບຊາດເນາະ. ຄົນທີ່ເຂົາບໍ່ມີກິນກໍຄືບໍ່ມີອີ່ຫຼີເດ້ທຸກຄົນເນາະ. ຖ້າຫາກວ່າຊິຫາເງິນໄປຊື້ນ້ຳມັນນີ້ ມັນກໍເກີນໄປໄດ໋ ແຕ່ລະມື້ແຕ່ລະເດເນາະ. ການທີ່ຂ້ອຍມາເວົ້າແບບນີ້ຫັ້ນນະທຸກຄົນ ບໍ່ແມ່ນຂ້ອຍດູຖູກປະເທດຕົວເອງ ແຕ່ຂ້ອຍເວົ້າເພື່ອສ່ວນລວມ ເພື່ອສັງຄົມເຮົາເນາະ. ສຸດທ້າຍເນາະ ຄົນທີ່ເຂົາມີລູກມີເຕົ້າເນາະ ທີ່ຢູ່ໃນປະເທດລາວ ທີ່ພໍທີ່ວ່າຈະເປັນແຮງງານໄດ້ ເຂົາກໍຊິໜີອອກນອກປະເທດ ມາຂາຍແຮງຢູ່ຕ່າງປະເທດເນາະທຸກຄົນ ໂດຍສະເພາະປະເທດໄທເນາະ. ເພາະວ່າຢູ່ປະເທດມັນຢູ່ບໍ່ໄດ້ລະເດ ເງິນມັນເຟີ້ເນາະ ສິນຄ້າກໍແພງ ອີ່ຫຍັງກໍແພງ ມັນຢູ່ບໍ່ໄດ້ ແລ້ວເຂົາກໍໜີອອກນອກປະເທດ. ຂ້ອຍເວົ້ານີ້ເວົ້າເພື່ອປົກປ້ອງປະເທດຕົວເອງເນາະ ມັນເປັນແບບນີ້ມາເລື້ອຍໆເນາະ ປະເທດເຮົານີ້.